ຫຼັງຈາກເຮົາຕັ້ງເມວສຳເລັດແລ້ວ ເຮົາຈະມາຢືນຢັນອີເມວເນາະ. ມາເຂົ້ານີ້ຄືເກົ່າ ຈີເມວ ກົດເຂົ້າເມວທີ່ເຮົາຕັ້ງ ຕົວນີ້ເນາະ ອ້າຍບ່າວໄຕ້ຫ້ວຍ ກົດເຂົ້າໄປ ຈາກນີ້ມານີ້ ເຂົ້ານີ້ເນາະ ເພີ່ມເບີໂທລະສັບສຳລັບກູ້ຄືນບັນຊີ. ຕົວນີ້ສຳຄັນ ຕົວນີ້ ເຮົາຕັ້ງໄວ້ນີ້ນີ້ ເຮົາຈະໃຊ້ເບີໜຶ່ງສາມາດຢືນຢັນໄດ້ຫຼາຍ ໃສ່ລະຫັດໜ້າຈໍຂອງເຮົາ. ນີ້ເຮົາຈະສ້າງ ເຮົາຈະລອງທີ່ອື່ນ ຈະໃສ່ລະຫັດຜ່ານເນາະ ລະຫັດຜ່ານຂອງເມວເລີຍຕົວນີ້. ໂອເຄ ຖັດໄປ ເພີ່ມເມວ ເພີ່ມເບີໂທໃສ່ພ້ອມເລີຍ ເພື່ອປ້ອງກັນເບີມັນເດ້ງ. ໂອເຄ ໃສ່ເບີໂທກັນເນາະ. ເພີ່ມເມວ ໂອເຄ ສຳເລັດເນາະ ບັດນີ້ເນາະ. ຈະປິດໄປ ຈະມາເຂົ້າຢູ່ເພລສະໂຕລອງເບິ່ງບັດນີ້ ຊິເດ້ງບໍ່ ເພລສະໂຕ ຕົກລົງ ເຂົ້າໄປ ໂອເຄເນາະ ຖືວ່າສົມບູນ ບໍ່ເດ້ງອີເມວ.